ບັດນີ້ເຮົາຊິເລີ່ມເດີນທາງໄປຖ້ຳເສືອ ທ່ານຜູ້ຊົມເນາະ ເປັນສະຖານທີ່ໜຶ່ງທີ່ມີຄວາມສັກສິດເນາະ ຢູ່ໃນເຂດປ່າສະຫງວນພູຄວາຍ. ເຮົາຊິແວ່ກາບໄຫວ້ພະອົງໃຫຍ່ກ່ອນ ກ່ອນຂຶ້ນໄປ. ມື້ນີ້ອາກາດດີແຮງ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ວັນນີ້ລາດອກຫຍ້າຈະພາທຸກທ່ານໄປກາບນະມັດສະການຖ້ຳເສືອຢູ່ທີ່ອຸທິຍານແຫ່ງຊາດພູເຂົາຄວາຍ, ດິນແດນລີ້ລັບ, ດິນແດນມະຫັດສະຈັນ, ດິນແດນມີຄວາມສັກສິດຢູ່ທີ່ ສປປ ລາວເນາະ. ເຮົາອອກເລີ່ມເດີນທາງຄົນດຽວ ທ່ານຜູ້ຊົມເນາະ, ຄົນດຽວເລີຍ, ໄປດ້ວຍຄວາມສັດທາແຮງກ້າ. ເຮົາເຈີດອກໄມ້ປ່າທ່ານຜູ້ຊົມ, ງາມແຮງເນາະ, ງາມ ງາມເນາະ. ກໍມັນ ທ່ານຜູ້ຊົມ, ຕອນນີ້ເຮົາຮອດຈຸດຂອງຫະນຸມານຢູ່ເນາະ, ຢູ່ດ້ານເທິງ ແລ້ວກໍໝ່ອງຖ້ຳເສືອຫັ້ນ. ເຮົາຊິຂຶ້ນໄປກາບສັກກາລະບົດໜຶ່ງເພື່ອຄວາມສິລິມົງຄົນ. ສະຖານທີ່ງຽບຫຼາຍ, ບໍ່ມີໃຜຢູ່ເລີຍເນາະ. ໄປ, ດຽວພາທຸກຄົນພາເລາະບົດໜຶ່ງ. ມີຫຼາຍຕາ, ສອງຕາ. ຫະນຸມານ. ໄປທາງນີ້ບໍ່? ທ່ານຜູ້ຊົມ ຕອນນີ້ເຮົາກະຊິຮອດທາງແບ່ງໄປຖ້ຳເສືອແລ້ວເນາະ. ອາກາດຕອນນີ້ກະຖືວ່າເຢັນແຮງ ແລ້ວກະມືດມິດແຮງຢູ່ໃນພູເຂົາຄວາຍ ໜ້າຈະບໍ່ມີຄົນ ເພາະເຂົາເຈົ້າພັກເບິດ. ດຽວຊິເດີນທາງໄປແລ້ວເນາະ ໄປ ນຳມາເລີຍ. ພູເບສວັນກ່ອນເນາະ ກ່ອນຂຶ້ນໄປຖ້ຳເສືອ. ເດີນທາງຕໍ່ ສວຍສົດງົດງາມ ປານແຕ້ມບໍ່. ຮອດຖ້ຳເສືອແລ້ວທ່ານຜູ້ຊົມເນາະ ມີເສືອເປັນສັນຍະລັກເນາະ ຢູ່ທີ່ດ້ານລຸ່ມມີລືສີຕາໄຟ ພະພິຄະເນດ ພະສິວະເນາະ. ດຽວເຮົາຊິພາທົວເລີຍ. ແວ່ກາບພະກ່ອນເນາະ ຖ້ຳເສືອ. ຈຸດນີ້ເປັນຈຸດຫ້ອຍມື ຊົມ. ພຸດທະເຈົ້າຫ້າພະອົງ. ທ່ານຜູ້ຊົມ ກໍຖືວ່າພາລະກິດຂອງລາວດອກຫຍ້າທີ່ນຳພາທຸກທ່ານໄປຢ້ຽມຊົມ ໄປສະແຫວງບຸນ ນະທີ່ຖ້ຳເສືອພູຫົວຄວາຍ ສປປ ລາວ ຖືວ່າສຳເລັດພາລະກິດດ້ວຍຄວາມຈົບງາມເນາະ. ມື້ນີ້ກໍຊິຂໍອຳລາພາຈາກ ຢ່າລືມຕິດຕາມລາຍການເຈີດີພູຫົວຄວາຍໄດ້ໃນ EP ໜ້າ ແລ້ວພໍ້ກັນເນາະ.